ໃນໄລຍະ 6 ເດືອນຕົ້ນປີ 2025 ເຫັນວ່າສະພາບເສດຖະກິດໂດຍລວມຂອງແຂວງໄຊຍະບູລີ ມີສະພາບການຟື້ນຕົວດີຂຶ້ນ, ເດັ່ນແມ່ນການສົ່ງອອກສິນຄ້າກະສິກຳໄດ້ 84 ລ້ານກວ່າໂດລາສະຫະລັດ. ທ່ານ ຄຳເລັກ ແກ້ວວິໄລພອນ ຫົວໜ້າພະແນກແຜນການ ແລະ ການລົງທຶນແຂວງໄຊຍະບູລີ ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2025 ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນວ່າ ໃນໄລຍະ 6 ເດືອນຕົ້ນປີ 2025 ເຫັນວ່າສະພາບເສດຖະກິດໂດຍລວມຂອງແຂວງມີສະພາບການຟື້ນຕົວດີຂຶ້ນ, ສະແດງອອກຄື ບັນຫາເລື່ອງລາຄານ້ຳມັນ, ລາຄາສິນຄ້າ, ອັດຕາແລກປ່ຽນ ແລະ ລາຄາຄຳ ໄດ້ມີທ່າອ່ຽງຫຼຸດລົງ, ໄດ້ສຸມໃສ່ການຜະລິດເພື່ອຄ້ຳປະກັນສະບຽງອາຫານໃຫ້ພຽງພໍ, ໂດຍສະເພາະປະເພດເຂົ້າໃນປີ 2024 ຜະລິດໄດ້ 197,000 ໂຕນ, ຜ່ານການດຸນດ່ຽງໄວ້ສຳລັບສະໜອງການບໍລິໂພກພາຍໃນ 96 ພັນກວ່າໂຕນຕໍ່ປີ, ຮັກແຮ່ໄວ້ສຸກເສີນໄພພິບັດ, ໄພແຫ້ງແລ້ງ, ສັດຕູພືດທຳລາຍ 34 ພັນກວ່າໂຕນຕໍ່ປີ ແລະ ເປັນເຂົ້າເປືອກເຫຼືອກິນສົ່ງອອກຂາຍພາຍໃນ ແລະ ຕ່າງປະເທດ 67 ພັນກວ່າໂຕນຕໍ່ປີ. ສຳລັບ 6 ເດືອນຕົ້ນປີ 2025 ການຜະລິດເຂົ້ານາແຊງສາມາດເກັບກູ້ໄດ້ 100 ສ່ວນຮ້ອຍ, ປະຕິບັດໄດ້ 2,014 ກວ່າເຮັກຕາ, ຜົນຜະລິດໄດ້ 9,186 ກວ່າໂຕນ. ສິ່ງທີ່ເປັນປັດໄຈໃໝ່ຂອງການຜະລິດເຂົ້າແມ່ນໄດ້ຊຸກຍູ້ນັກລົງທຶນພາຍໃນ ແລະ ຕ່າງປະເທດ ປູກເຂົ້າເພື່ອສົ່ງອອກໃນເນື້ອທີ່ 150 ກວ່າເຮັກຕາ, ຜົນຜະລິດ 686 ໂຕນ, ແນວພັນເຂົ້າເຈົ້າຈີນ 16 ກວ່າເຮັກຕາ, ຜົນຜະລິດ 113 ໂຕນ. ສຳລັບເຂົ້ານາປີ 2025 ເນື້ອທີ່ແຜນການ 36,824 ເຮັກຕາ, ປັດຈຸບັນຕົກກ້າ ແລະ ກຽມດິນສຳເລັດ 22 ສ່ວນຮ້ອຍ, ເຂົ້າໄຮ່ເນື້ອທີ່ແຜນການ 9,850 ເຮັກຕາ, ການປູກພືດສະບຽງອາຫານເພື່ອຊົມໃຊ້ພາຍໃນ ແລະ ທົດແທນການນຳເຂົ້າ ສຳລັບ 6 ເດືອນຜ່ານມາ ທົ່ວແຂວງປະຕິບັດໄດ້ 1,185 ເຮັກຕາ. ສິ່ງທີ່ພົ້ນເດັ່ນມີການປູກຜັກເຮືອນຮົ່ມ 234 ຫຼັງ, ເນື້ອທີ່ 6 ເຮັກຕາ, ສາມາດຜະລິດໄດ້ 280.69 ໂຕນ ແລະ ສາລີຫວານໄດ້ 231.71 ເຮັກຕາ, ເຜືອກມັນໄດ້ 180.24 ເຮັກຕາ ແລະ ພືດຜັກໄດ້ 773.83 ເຮັກຕາ. ສິນຄ້າກະສິກຳ ມີການສົ່ງອອກສິນຄ້າກະສິກຳໄດ້ 531,723 ໂຕນ, ມູນຄ່າ 84 ລ້ານກວ່າໂດລາສະຫະລັດ. ໃນນີ້ການສົ່ງອອກພືດໄປໄທ 362,722 ໂຕນ, ມູນຄ່າ 41.6 ລ້ານກວ່າໂດລາ. ການສົ່ງອອກພືດໄປສາທາລະນະລັດປະຊາຊົນຈີນ 153,662 ໂຕນ, ມູນຄ່າ 40.6 ລ້ານກວ່າໂດລາ. ການຜະລິດທາດຊີ້ນ, ໄຂ່, ປາ ໄລຍະຜ່ານມາປະຕິບັດໄດ້ 31,388 ໂຕນ ແລະ ຕອບສະໜອງການບໍລິໂພກໄດ້ 25,273 ໂຕນ, ສະເລ່ຍໃສ່ຫົວຄົນໜຶ່ງໄດ້ 58.36 ກິໂລຕໍ່ຄົນຕໍ່ປີ. ສຳລັບ 6 ເດືອນຕົ້ນປີ ຜະລິດໄດ້ 7,212 ໂຕນ ແລະ ຕອບສະໜອງການບໍລິໂພກໄດ້ 5,542 ໂຕນ, ສະເລ່ຍໃສ່ຫົວຄົນໜຶ່ງໄດ້ 12.74 ກິໂລຕໍ່ຄົນ, 6 ເດືອນເທົ່າກັບ 32.1 ສ່ວນຮ້ອຍຂອງແຜນການປີ.